ພ້ອມໃຫ້ເຂົາເຂົ້າມາເລີຍບໍ່ນີ້? ໂດຍ. ອໍ ເຈົ້າເອົາໄດ້ແມ່ນບໍ່? ໄດ້. ຫຼືວ່າເອົາບໍ່ໄດ້? ໄດ້. ເວົ້າຕັດສິນໃຈເດັດຂາດໄດ້ ຄັນມາແລ້ວເຂົາຕ້ອງເອົາເຈົ້າໄດ້. ເອົາ ເອົາໄດ້. ຂີ້ຮ້າຍກໍໄດ້. ບໍ່ເອົາ. ໂດຍ. ອໍ ຂີ້ຮ້າຍກໍເອົາບາດນີ້ ຊ່ຳພໍ່ຕູ້ພາຍໃດ໋ ທີ່ລາວມານັ້ນ ຊ່ຳນັ້ນໃດ໋. ເຈົ້າເຄີຍເຫັນບໍ່ ພໍ່ຕູ້ພາຍມາ? ຍັງບໍ່ເຄີຍເຫັນ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລະກໍຕ່າງປະເທດ ພີ່ນ້ອງເອີຍເນາະ. ມາພົບພໍ້ກັບຊ່ອງບ່າວຈ່ອຍ Channel ອີກແລ້ວ ພໍ່ແມ່ພີ່ນ້ອງເນາະ. ເຊັ່ນເກົ່າເຊັ່ນເຄີຍ ມື້ນີ້ກໍຊິມາຫາສາວແຕງອ່ອນ ພີ່ນ້ອງເອີຍເນາະ. ເພາະວ່າໄດ້ຍິນຂ່າວວ່າເພິ່ນມາແຕ່ດຳນາ ເປັນຫຍັງເພິ່ນຍັງມາ ພີ່ນ້ອງເນາະ. ເກີດເຫດການແນວໃດ ພີ່ນ້ອງ ຈຶ່ງໄດ້ມາແຕ່ດຳນາ ພີ່ນ້ອງເອີຍເນາະ. ກໍຊິພາພໍ່ແມ່ພີ່ນ້ອງໄປເບິ່ງໄປຊົມນຳກັນເລີຍເນາະ ກັບເຮືອນຊານບ້ານແປ້ນຂອງສາວແຕງອ່ອນ ແລ້ວກໍໄປຫາສາວແຕງອ່ອນເລີຍ ພີ່ນ້ອງເນາະ. ໄປຖາມຂ່າວຖາມຄາວເປັນແນວໃດ ຄືໄດ້ມາແຕ່ວຽງແຕ່ເວັນ ມື້ນີ້ເກີດຫຍັງຂຶ້ນເນາະ ພໍ່ແມ່ພີ່ນ້ອງ. ໄປ ເຮືອນສາວແຕງອ່ອນ ປາດໂທ້ ນີ້ແຫຼະພີ່ນ້ອງ. ເກີດຫຍັງຂຶ້ນ ຄືມີຄົນມາບໍ່ ພໍ່ແມ່ພີ່ນ້ອງເນາະ. ຂໍອະນຸຍາດເຂົ້າເຮືອນແດ່ເດີ. ອ້າວ ນີ້ແຫຼະພີ່ນ້ອງເອີຍ ເຮືອນສາວແຕງອ່ອນ. ອ້າວ ໂອ້ໂຫ ອ້າວ ໃຈຂະໜາດວ່າຈ່ອຍມາແລ້ວຫົວຊະອີກ. ບັນໄດຄືເປັນແບບນີ້ ຄືເງີກໄວ້ ຊິຂຶ້ນໄດ້ຢູ່ບໍ່ນີ້? ຮະ ເປັນຈັ່ງໃດຄືຂຶ້ນບໍ່ໄດ້ນີ້ນະ? ໂອ້ ນ້ອຍກາຍບັນໄດ. ດີໃຈຂະໜາດບ່າວຈ່ອຍເຂົ້າມາເລີຍ ຍິ້ມໄມ່ຮຸບເລີຍ. ໂທ້ ເປັນແນວໃດຄື ກຳລັງນັ່ງຍິ້ມເລີຍ. ໂທ້ ສາວແຕງອ່ອນພຸ້ນ ພີ່ນ້ອງເອີຍ. ສະບາຍດີ ສະບາຍດີນ້ອງອ້ອຍແອ້ວ. ບ່າວຈ່ອຍໄດ້ຫຍັງມາຝາກ? ສະບາຍດີ ສະບາຍດີສາວແຕງອ່ອນ. ສະບາຍດີ. ປາດໂທ້ ສາວແຕງອ່ອນມາແຕ່ໃສນີ້ພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍເນາະ ກໍມາກັບເຮືອນສາວແຕງອ່ອນ ກໍໄດ້ມີຂອງຝາກຂອງຕ້ອນເລັກໆນ້ອຍໆ. ສາວແຕງອ່ອນໝາກແຕງໄວ້ຕຳ. ໂດຍ. ຊິເຮັດແນວໃດກິນນີ້ໝາກແຕງ? ຊິຕຳ. ຊິຕຳ. ໂດຍ. ຕຳເປັນບໍ່? ເປັນ. ໂອ້. ມາຊີມນີ້ເດີ ສາວແຕງອ່ອນ ໝາກແຕງເຈົ້າໜ່ວຍໜຶ່ງ. ໂດຍ. ຂອງບ່າວຈ່ອຍນະ. ນີ້ ແນວໃດຄືມາແຕ່ດຳນາໄວມື້ນີ້ ເປັນແນວໃດ? ລົກກ້າມື້ນີ້ ມື້ອື່ນໄປດຳ. ໂອ້ ມື້ອື່ນໄປດຳ. ໂດຍ. ລົກກ້າແລ້ວແລ້ວບໍ່ ລົກນະ? ແລ້ວແລ້ວ. ຄືແລ້ວໄວແທ້. ໂດຍ. ນັ່ງລົງນະ. ບໍ່ນັ່ງວ່າຈະເຂົ້າກ້ອງ ອາຍ FC ນະ ເນາະ ສາວແຕງອ່ອນ ພີ່ນ້ອງເອີຍ. ໂດຍ. ເພິ່ນບໍ່ໃຫ້ດຳບໍ່? ດຳ ໃຫ້ດຳຢູ່ ຫາກບໍ່ໄດ້ດຳ ລົກກ້າ ແລ້ວກໍມື້ອື່ນວ່າຊິໄປດຳ. ອໍ ໄດ້ເທົ່າໃດລົກກ້າມື້ນີ້? ໄດ້ 45 ມັດ. ໄດ້ 45 ມັດ. ໂດຍ. ມັດລະຈັກພັນ? ມັດ 3000. 3000 ໄດ້ເງິນເປັນເທົ່າໃດ? 135,000. ໂອ້ ຊິຊື້ຫຍັງໃຫ້ບ່າວຈ່ອຍກິນດຽວນີ້ ໄດ້ເງິນແລ້ວ? ຊິຊື້ຫຍັງໃຫ້ບ່າວຈ່ອຍ ສູ່ບ່າວຈ່ອຍກິນນີ້? ຮະ? ຊິໄປໃຊ້ໜີ້ນ້ອງອ້ອຍ ເອົາເມຍນຳບ້ານ ຍັງບໍ່ໄດ້ໄປໃຊ້. ເອົາແລ້ວ ເປັນໜີ້ອີກແລ້ວ ສາວແຕງອ່ອນ. ເພິ່ນຢູ່ມື້ນີ້ແຫຼະ ເພິ່ນຊື້ມາກິນເດ້ ເປົາມາກິນ. ໄປເອົາຂອງເຂົາມາກິນກ່ອນ. ໂດຍ. ອໍ ເອົາຂອງເຂົາມາກິນກ່ອນ ພີ່ນ້ອງເອີຍ. ສາວແຕງອ່ອນກັບນ້ອງອ້ອຍ ຄິດວ່າມີເລື່ອງລາວຫຍັງດອກ ຢາກມາແຕ່ວຽງແຕ່ເວັນ. ແຕ່ເກົ່າກໍບໍ່ໄດ້ມາແຕ່ເວັນປານນີ້ແຫຼະເນາະ. ໂດຍ. ໄດ້ຊ່ຳນັ້ນ ລົກກ້າກັບດຳນາໂຕໃດໄວ ໄດ້ເງິນໄວກວ່າກັນ? ກ້າກັບດຳນາ. ຮະ? ໂລກາກັບດຳອະ. ສ່ຳກັນນັ້ນແຫຼະ. ສ່ຳກັນແນວໃດ? ໂລກາບໍ່ໄດ້ມາແຕ່ເວັນ ໂລກາໄດ້ມາແຕ່ເວັນ ດຳນາໄດ້ມາຄ່ຳ. ດຳນານຳ ຈະ 4 ໂມງຍັງໄດ້ມາ. ບັດໂລກາຄືໄດ້ມາແຕ່ເວັນ ເພິ່ນປະເອົາແຕ່ເຊົ້າບໍ່? ໂດຍ ເພິ່ນພໍເດ້ ເພິ່ນພໍແລ້ວກະມາແຕ່ເວັນ. ເລີຍມາເອົາແຕ່ເວັນເນາະ. ໂດຍ. ເອີ ຊິໄປດຳນານຳແມ່ບໍ່? ນີ້ແຫຼະພີ່ນ້ອງເອີຍ ທາງສາວແຕງອ່ອນກໍໄດ້ມາແຕ່ເວັນມື້ນີ້ກໍໄດ້ມີໂອກາດເຂົ້າມາຫາສາວແຕງອ່ອນພີ່ນ້ອງ. ຄິດວ່າມີເລື່ອງ ຝົນຕົກຢູ່ບໍ່ເຮືອນໃໝ່ນີ້? ຕົກ ຕົກ. ຮົ່ວບໍ່? ບໍ່ໄດ້ຮົ່ວ. ບໍ່ໄດ້ຮົ່ວ. ໂດຍ. ບໍ່ໄດ້ຮົ່ວ ນອນຢູ່ໃນຫຼືນອນຢູ່ນອກ? ນອນຢູ່ ຝົນບໍ່ຕົກກໍນອນຢູ່ນອກ ຝົນຕົກກໍນອນຢູ່ໃນ. ຝົນຕົກກໍນອນຢູ່ໃນ ບັດເວລານັ້ນສົ່ງເສື້ອນີ້ຢ່າຕາກນະນີ້ເດີ. ໂດຍ. ຄັນຊິຕາກກໍໄປຕາກ ໜ້າຕາກ ຫຼັງບ້ານເດີ. ໂດຍ. ມັນຕາກແບບນີ້ມັນບໍ່ງາມຫັ້ນນະ ໃຫ້ເກັບໄວ້ ຄັນເຮົາຊິຕາກ ເຮົາຊິຕາກພຸ້ນເດີ ຫຼັງບ້ານ. ໂດຍ. ທາງສາວແຕງອ່ອນ ເປັນຈັ່ງໃດ ໃນໄດ້ນ້ຳໃນໄຫຼແຮງຢູ່ບໍ່? ແຮງ. ອາບຢູ່ບໍ່ນ້ຳນະ? ອາບ. ໂອ້ ລະຊ້າງຢູ່ບໍ່ຫົວນະ? ສະ. ໂອ້ ຄິດວ່າຍັງບໍ່ສະ ອາບໃຫ້ລູກນີ້ເດີ. ໂດຍ. ອາບໃຫ້ລູກ. ເອື້ອຍຕີຫັ້ນເດ້. ໄດ້ຂອງດີມາປ້ອນບ່າວຈ້ອຍ. ໝາກຫຍັງອັນນີ້? ໝາກສະໄລ. ໝາກສົ້ມໂອ. ໝາກມະລະ. ນ້ອງອ້ອຍ ລູກສາວມາຈັກມື້ແລ້ວລູກສາວ? ໄດ້ສອງມື້. ໄດ້ສອງມື້ແລ້ວ. ໂດຍ. ແຕ່ເກົ່ານີ້ມາຈັກ ເຈົ້າມາ 4 ໂມງເນາະ? ໂດຍ ມາ 4 ໂມງ. ຊື້ຫຍັງສູ່ລູກສາວກິນມື້ນີ້ນະ? ຍັງບໍ່ໄດ້ຊື້ ຫາແຕ່ມານີ້. ອໍ ຍັງບໍ່ໄດ້ຊື້ຊ້ຳ. ໂດຍ. ໄດ້ຈັກແສນແລ້ວຫາເງິນ? ຫາເລີຍ ມື້ເຊົ້າກໍ ມື້ແລງກໍຊື້ ເທື່ອມື້ເຊົ້າໄປດຳນາກໍໃຫ້ລູກເທື່ອ 10 ພັນ. ເທື່ອ 10 ພັນກໍຍັງເຫຼືອຕັ້ງເປັນແສນກວ່າພຸ້ນ. ບໍ່ເຮັດ ບໍ່ເຮັດ. ໄດ້ເທົ່າໃດແລ້ວ? ລົງ ລົງ ບຶ້ງ ລົງ. ກໍບໍ່ຕົກ. ບໍ່ດື້ ນ້ອງອ້ອຍນະ ບໍ່ດື້. ບໍ່ດື້ອ້ອຍ. ເອົາໄວ້ແລ້ວວ່າ ອັນນັ້ນນະ ເພິ່ນເຮັດໃຫ້ມື້ໃດອັນນັ້ນນະ? ເພິ່ນເຮັດວານນີ້. ແມ່ນ. ວານນີ້ ມື້ຊືນນີ້. ມື້ຊືນນີ້ບໍ່? ເອີ ຄັນມື້ຊືນນີ້ຄື ຈ້າ ຫັ້ນ ຕີນຫາ ບຶ້ງ ໂອ້ຍ ອີອັນນີ້ກໍໄດ້. ຢ່າດື້ເດີນ້ອຍ ຕີໄດ໋ ໃຫ້ບ່າວຕີໄດ໋. ຂົມ. ນີ້ແຫຼະພີ່ນ້ອງເອີຍ. ຂົມແຮງເນາະ. ໂດຍ. ເຈົ້າເຄີຍກິນບໍ່? ເຄີຍກິນ ເຮົາບໍ່ໄດ້ກິນດິບຈັກເທື່ອ ມີແຕ່ລວກ. ບໍ່ໄດ້ກິນດີດອກແບບນີ້ບໍ່? ໂດຍ. ຈະລວກກິນກັບຫຍັງ? ກັບແຈ່ວ. ກັບແຈ່ວ. ໂດຍ. ພາລູກກິນຫຍັງແຕ່ເຊົ້າວັນນີ້ນະ? ແຕ່ເຊົ້າໆ ພຸ້ນ. ກິນນຳເພິ່ນ ເພິ່ນຢູ່ເດ້ມື້ເຊົ້ານີ້. ອໍ ເຈົ້າກິນເຂົ້າມາແຕ່ພຸ້ນແລ້ວ. ໂດຍ. ເພິ່ນເຮັດຫຍັງໃຫ້ກິນຫຍັງໄດ້ມາ? ເພິ່ນລວກໄຂ່ກັບຕຳແຕງມື້ນີ້. ບໍ່ໄດ້ເອົາມາຝາກລູກນັ້ນບໍ່ ໄຂ່? ບໍ່ໄດ້ເອົາມາຝາກ ກໍກິນອາຫານ. ນ້ອງອ້ອຍມາຫົວຂວັນບ່າວຈ້ອຍຢູ່ຫັ້ນບໍ່ ເວລາລາວສຳພາດນະ? ໂອ້ ນ້ອງອ້ອຍ ຈຸກເອົາ ຈຸກເອົາ. ໄດ້ຫຍັງນະ? ສາວແຕງອ່ອນມາແຕ່ບ່ອນດຳນາບໍ່? ໂດຍ. ໂອ້. ນີ້ແຫຼະພີ່ນ້ອງເນາະ ທາງສາວແຕງອ່ອນກໍມາຢູ່ເຮືອນມື້ນີ້ກໍໄດ້. ບັດນີ້ວາງແຜນມື້ອື່ນຊິໄປໃໝ່? ໄປໃໝ່ເພິ່ນວ່າ ຕະກີ້ເພິ່ນຖາມວ່າດຳນາບໍ່ ຕອນແລງບໍ່ດຳ ໃຜວ່າມາພັກຜ່ອນກ່ອນ ວ່າມື້ອື່ນຍັງມາໃໝ່ວ່າ. ຄັນດຳຕອນແລງກະ 75 ພັນ ເຄິ່ງມື້ເດ້. ດຳຕອນແລງ 75 ພັນ. ໂດຍ ໃຫ້ເຄິ່ງມື້. 140,000 ໜຶ່ງນະ ຄ່າຈ້າງນະ. ບ້ານຂ້ອຍແຮງ 170,000 170,000 ໂດຍ ວັນລະ 170,000 ພຸ້ນເລີຍ ເປັນວັນຫັ້ນເດ້. ວ້າ ວັນໜຶ່ງ 170,000. ໂດຍ. ສາວແຕງອ່ອນໄດ້ເງິນເປັນລ້ານແລ້ວບໍ່ຈັກຕອນນີ້ ແມ່ນບໍ່? ແມ່ນແຫຼະ ເທື່ອມາຕອນແລງບັດຊື້ຢູ່ຊື້ກິນ. ໃຊ້ເງິນນະ ແບ່ງນີ້ຕິ ແບ່ງບ່າວບອດແດ່. ໂອ້ ປານນີ້ເອົາມັນແລ້ວ. ແບ່ງລາວແດ່ໄດ້ບໍ່? ຮະ? ບໍ່ເລີຍ ບໍ່ລາວນີ້ ມີຊິປັນບໍ່? ປັນບໍ່? ມັນບໍ່ຫຼາຍ ມາແລງບັດຊື້ຢູ່ຊື້ກິນ ອັນນີ້ກະ ກໍປັນນຸ່ນເນາະ. ໄປກິນລູກຊີ້ນ ວ່າຊິແວ່ຊື້ ບໍ່ໄດ້ແວ່ເລີຍ ລືມແວ່. ເພິ່ນຢາກກິນ ສັ່ງກິນລູກຊີ້ນ ວ່າມື້ອື່ນບໍ່ໄດ້ຍັງຊື້. ໃຜລືມນະ? ລືມບອກໃຫ້ຜູ້ເຈົ້າລົດຈອດ. ສາວແຕງອ່ອນໃຫ້ທຳມະດາເນາະ. ລືມເຊີຍ ສາວແຕງອ່ອນ. ນີ້ແຫຼະພີ່ນ້ອງເນາະ ເພິ່ນກໍໄດ້ລືມຊື້ລູກຊີ້ນໃຫ້ລູກສາວ ລູກສາວສັ່ງບໍ່? ໂດຍ. ບໍ່ຢູ່ຊື່ໆ ເອົາແຮະແລ້ວ ຖາມແລ້ວບໍ່ໄດ້ຖາມ. ນີ້ແຫຼະພີ່ນ້ອງເອີຍເນາະ ເວລາຫຍັງກໍເຈົ້າເກັບໄວ້ເດີ ຮູ້ຈັກເກັບຖ້ວຍບ່ວງ ເກັບໄວ້ ໂດຍ ເປັນທີ່ເປັນທາງ. ໂດຍ. ບໍ່ແມ່ນຫຍັງດອກ ເພາະວ່າເຮົາປະໄວ້ທົ່ວທີບທົ່ວແດນມັນຫົກ. ເຫັນແລ້ວບໍ່ໝໍ້ນະ? ບໍ່ເຫັນເລີຍ. ເປັນແນວໃດຄືບໍ່ເຫັນນະ? ຈັກແຫຼະ ກໍເອົາໄປແລ້ວແລ້ວ. ເອົາໄປ ຢ້ານວ່າຈະເອົາໄປຂາຍ ບໍ່ແມ່ນບໍ່? ບໍ່ແມ່ນ. ເຂົ້ານ້ຳເດ້ ຈະໝົດແລ້ວ? ຍັງ. ຍັງບໍ່? ໂດຍ. ເຈົ້າໄປທຳງານນີ້ ເພິ່ນຈົກມາໃຫ້ຢູ່ບໍ່ມື້ນີ້ນະ? ມັນບໍ່ໄດ້ຈົກມື້ນີ້. ອໍ ແຕ່ເກົ່າເພິ່ນຈົກບໍ່? ໂດຍ. ເອົາມາກິນຕອນແລງຄາບໜຶ່ງເນາະ. ໂດຍ. ມາສູ່ລູກກິນເດ້ ສາວແຕງອ່ອນ ພີ່ນ້ອງເອີຍ ເທື່ອລະຄາບ ລາວໄດ້ກິນ. ນີ້ແຫຼະ ຊີວິດສາວແຕງອ່ອນມາຢູ່ມື້ນີ້ກະຖືວ່າ ໂອ້ຍ ຢ່າຫຍອກບ່າວຈ້ອຍນ້ອຍ ຫຍອກໃຫ້ບ່າວຈ້ອຍນ້ອຍນະ. ເປັນຫຍັງນ້ອງອ້ອຍຈັ່ງບໍ່ຢ້ານບ່າວຈ້ອຍ? ມີບ່າວຈ້ອຍຜູ້ດຽວບໍ່ສຳພາດເພິ່ນໄດ້ນະ? ໂດຍ ມີແຕ່ຜູ້ດຽວນີ້ແຫຼະ. ເອົາແລ້ວ ຜູ້ອື່ນຄືບໍ່ໃຫ້ສຳພາດຊະ? ຈັກນຳເພິ່ນແລ້ວ ເພິ່ນບໍ່ວ່າ. ນ້ອງອ້ອຍ ນ້ອງອ້ອຍ ບັດຜູ້ອື່ນຄືບໍ່ໃຫ້ສຳພາດ ໃຫ້ແຕ່ບ່າວຈ້ອຍ. ໄປແມ່ ໄປເວົ້າກັບລຸງບອດນະ. ຮະ? ໄປ. ໃຫ້ແຕ່ບ່າວຈ້ອຍນີ້ບໍ່ສຳພາດນະ ບໍ່ອ້ອຍ? ໃຫ້ລາວສຳພາດຢູ່ບໍ່? ເອົາຖາມຕົງໆ ນ້ອງອ້ອຍ ເປັນແນວໃດຈັ່ງບໍ່ຢ້ານບ່າວຈ້ອຍ? ເອົ້າ ບັດຜູ້ອື່ນເພິ່ນບໍ່ເວົ້ານຳ. ມາສົ່ງຢາງແມ່ ມາສົ່ງຢາງ ແມ່ ມາສົ່ງຢາງ. ໄດ້ຫຍັງຫັ້ນນະ? ໄດ້ຂະໜົມໄຂ່ມາຝາກລູກບໍ່? ຂອງບ່າວບອດຊື້ໃຫ້. ໂອ້ ຂອງບ່າວບອດຊື້. ບ່າວບອດຄືບໍ່ຊື້ຝາກບ່າວຈ້ອຍແດ່? ເປັນຈັ່ງໃດຄືບໍ່ຢາກຝາກ? ແມ່ນ. ເອີ້ນລາວມາຖ່າຍຄລິບຕິ. ໂອ້ ໄປຢູ່ທີ່ບ່າວຈ້ອຍ Channel ເນາະ. ເອົາ ຖາມຕົງໆ ເປັນຈັ່ງໃດນ້ອງອ້ອຍຈັ່ງບໍ່ໃຫ້ຂ້ອຍສຳພາດ ໃຫ້ແຕ່ບ່າວຈ້ອຍ? ເອົ້າ ຈັ່ງໃດ ບໍ່ຈັກນຳເພິ່ນເດ້ ໃຈເພິ່ນເອງ. ລາວບໍ່ຢ້ານບໍ່ ຄັນບ່າວຈ້ອຍ? ໂດຍ. ທາງອື່ນລະຢ້ານບໍ່ອ້ອຍ? ຈັກນຳເພິ່ນ ໃຈເພິ່ນເອງ. ລາວບໍ່ປາກຊ້ຳ. ລາວບໍ່ປາກ ຂະໜາດຂ້ອຍລາວຍັງບໍ່ໄດ້ປາກ. ເຮັດໄດ້ນະ ເຮົາເຮັດຫຍັງ? ເຮັດຫຍັງນະ? ຫື? ທຸກມື້ຫຼາຍ. ນີ້ພີ່ນ້ອງເອີຍເນາະ ສາວແຕງອ່ອນ. ຈະກົວນ້ອງອ້ອຍກັບບ່າວຈ້ອຍ ເປັນຈັ່ງໃດຈັ່ງບໍ່ ນ້ອງອ້ອຍ ຈັກນຳເພິ່ນ ນ້ອງອ້ອຍ ໃຈເພິ່ນເອງ. ເຮັດຫຍັງອັນນັ້ນນະ? ຮະ? ນ້ອງອ້ອຍ ບ່າວຈ້ອຍບໍ່ເປັນຕາຢ້ານປານນັ້ນ ເພາະວ່າເຈົ້າຈັ່ງບໍ່ຢ້ານນະ ຮະ? ລາວຢ້ານຂ້ອຍເຮັດຫຍັງ? ຄຳຜູ້ອື່ນນີ້ຖາມນີ້ລາວບໍ່ປາກບໍ່? ໂດຍ. ຄຳບ່າວຈ້ອຍຖາມເດ້? ຈັກນຳເພິ່ນປາກບໍ່ວ່າ ບໍ່ຈັກ. ລາວກໍບໍ່ໄດ້ປາກໄດ໋ ຂ້ອຍຖາມກໍໄດ້ ລາວກໍຢ້ານຂ້ອຍຄືກັນ. ໄປ ເຈົ້າຊິມາຈີ້ໄປເຊັກຂ້ອຍ. ນີ້ແຫຼະພີ່ນ້ອງເນາະ ສາວແຕງອ່ອນເນາະ. ໂອ້ ດີໃຈນຳສາວແຕງອ່ອນ ຍາມນີ້ມີງານມີການ. ໂດຍ ແມ່ນ ມີວຽກເຮັດງານທຳ ມີໃຊ້ແລ້ວແບບນີ້ ກຸມລູກກຸມເຕົ້າລະ ຖ້າມີງານແບບນີ້ເນາະ ພໍໄດ້ເງິນເບິດເຂົ້າ ເມື່ອຍຢູ່ບໍ່? ເຂົ້າ ບໍ່ໄດ້ເມື່ອຍ ບໍ່ໄດ້ເມື່ອຍ ໂດຍ ເປັນຈັ່ງໃດຄືບໍ່ເມື່ອຍ? ພໍເຮັດບໍ່ໄດ້ເມື່ອຍ ເຄີຍເຮັດແຫຼະ ໂອ້ ເຄີຍເຮັດແລ້ວບໍ່ເມື່ອຍ ໂດຍ ຄັນບໍ່ເຄີຍເຮັດນີ້ເມື່ອຍ ໂດຍ ໂອ້ ຮອດແລ້ວບໍ່ລ້ານໜຶ່ງ? ບໍ່ຮອດແຫຼະ ຊື້ຢູ່ ມາແລ້ວມັນຊື້ ໄດ້ຈັກແສນແລ້ວຊະ? ຮອດບໍ່ 500,000? ບໍ່ຮອດ ບໍ່ຮອດອີກ ໂດຍ ຄັນຮອດພຸ້ນແລ້ວຊິແບ່ງບ່າວບອດກັບບ່າວຈ້ອຍຢູ່ບໍ່ນີ້? ມັນບໍ່ຮອດ ເອີ ຖ້າມັນຮອດພຸ້ນນະ ແບ່ງຢູ່ບໍ່? ຊື້ຢູ່ຊື້ກິນ ຢ່າເວົ້າເລື່ອງອື່ນນະ ຖາມວ່າຊິແບ່ງບໍ່ນີ້? ໄມ້ ເວົ້າຕົງໆໂລດ ຖ້າໄດ້ງອນ ເວົ້າແບບນີ້ ເວົ້າພາສາໄທເລີຍ ໄມ້ ໄມ່ເຂົ້າໃຈໃຊ່ໄໝ? ບໍ່ແລ້ວ ໄມ້ແບ່ງ ສາວແຕງອ່ອນ ໄມ້ແບ່ງ ໄມ້ແບ່ງບໍ່ ໄມ້ແບ່ງໃຄໆເລີຍ. ແຕ່ລະມື້ແຕ່ລະວັນຊື້ຫຍັງ ສາວແຕງອ່ອນກິນນະ? ຊື້ຢູ່ຊື້ກິນ ຊື້ບາງເທື່ອປາທູ ຊື້ເຮັດຫຍັງປາທູນະ? ຄືບໍ່ຊື້ປາກະປ໋ອກ ປາກະປ໋ອງໄປຈັ່ງຊັ້ນ? ບໍ່ມັກບໍ່? ບໍ່ມັກ ຕອນນັ້ນບໍ່ມັກ ບໍ່ແຊບບໍ່? ຂ້ອຍເຫັນອັນນັ້ນ ສາວແຕງອ່ອນ ຂ້ອຍເຫັນບ່າວລາວສຳພາດເປີດໃຈເຈົ້າບໍ່? ໂດຍ ເພິ່ນວ່າຢອກຫັ້ນນະ. ຮະ? ເອົາບໍ່ໄດ້ບໍ່ ທາງບ່າວລາວນະ? ເພິ່ນວ່າຢອກ ຂ້ອຍເຫັນໃນຄລິບ ເພິ່ນ ບ່າວຈ້ອຍເພິ່ນເອົາໄດ້ ຈັກເວົ້າວ່າໃດ ເພິ່ນຢອກຊື່ໆນະ. ຂ້ອຍຊິເຈົ້າ ແລ້ວເພິ່ນບໍ່ຢາກ ບໍ່ໄດ້ຕຳ ຍາມມື້ແລງ. ເອົາແລ້ວ ຊື້ມາໃຫ້ກິນ ມັນວ່າບໍ່ໄດ້ຕຳ ມື້ແລງ ມື້ແລງ ຕ້ອງຕຳໄດ ໋ ເສຍນ້ຳໃຈບ່າວຈ້ອຍໄດ໋ ສາວແຕງອ່ອນ ຊິເບິ່ງວ່າເຈົ້າເຮັດກິນແນວໃດນີ້ ຈະໃສ່ຫຍັງແດ່? ຢາກໃຫ້ກິນ ກິນບໍ່ນ້ອງອ້ອຍ? ຮະ? ເປັນຈັ່ງໃດຄືບໍ່ຢາກ? ຫຼໍ່ບໍ່? ນີ້ແຫຼະພີ່ນ້ອງເອີຍເນາະ ໂອເຄ ຄລິບນີ້ກໍຊິບໍ່ມີຫຍັງຫຼາຍ ບ່າວບອດເນາະ ບ່າວຈ້ອຍເນາະ ສະຫວັດດີ ແລະ ສະບາຍດີ ສາວແຕງອ່ອນ ສະບາຍດີ ໂອ້ຍ.